ສະບາຍດີອາຈານ, ນ້ອງຊື່ທ້າວ ຄຳພັນ ສີວັນນະເລີດ ເປັນນັກສຶກສາພະຍາບານປີ 1. ມື້ນີ້ຈະມາສາທິດການເຮັດ CPR ໃຫ້ຄົນເຈັບເນາະ, ຄົນເຈັບວ່າຂາດສະຕິ. ອ້າຍ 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 ຊ່ວຍແດ່ ຊ່ວຍແດ່ ໃຜຢູ່ໃກ້ ໂທຫາລົດໝໍໃຫ້ແດ່. ດຽວເຮົາກໍຈະມາຟັງອັນນີ້ເນາະ, ກຳມະຈອນ ແລະ ການຫາຍໃຈເນາະ ຄົນເຈັບເນາະ. ເຮົາຈະຟັງເບິ່ງ ຕາຈະແນມໄປເບື້ອງເອິກເນາະ. ຄົນເຈັບຂາດສະຕິເນາະ, ບໍ່ຫາຍໃຈເນາະ, ຈະມາເຮັດ CPR ເລີຍເນາະ. ເຮົາຈະມາແບ່ງເບື້ອງເອິກເນາະ, ແຕ່ກະດູກ ແຕ່ກ້ອມຫາລິ້ນປີ່, ແຕ່ຫົວນົມເບື້ອງຂວາຫານົມເບື້ອງຊ້າຍເນາະ. ເຮົາຈະມາເອົາມືບໍ່ຖະໜັດລົງກ່ອນເນາະ, ເຮົາຈະກົດລົງ 30 ຄັ້ງເນາະ, ເປົ່າປາກສອງເທື່ອ ເຮັດເປັນສີ່ຮອບເນາະ. ເຫັນແລ້ວເນາະ. ຄົນເຈັບມາຫາຍໃຈແລ້ວເນາະ, ກຳມະຈອນມາເປັນປົກກະຕິແລ້ວເນາະ. ເຮົາຈະໃຫ້ຄົນເຈັບນອນທ່າຕະແຄງເນາະ, ແຂ້ງຂວາເນາະ. ໂອ້ຍ ເບິ່ງທ່າທາງຂ້າງກໍໄດ້. ນອນທ່າຕະແຄງເພື່ອໃຫ້ສິ່ງແປກປອມ ຫຼື ຂອງແຫຼວອອກມາເນາະ. ເຮົາຈະຕິດຕາມກຳມະຈອນ ແລະ ການຫາຍໃຈເນາະ ຈົນກວ່າລົດໂຮງໝໍຈະມາເນາະ. ແລ້ວເຮົາຈະບອກລົດໂຮງໝໍວ່າຕ້ອງຊ່ວຍເຮັດ CPR ຂັ້ນພື້ນຖານໃຫ້ເນາະ. ຂອບໃຈອາຈານ.